ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບນ້ອງທົງ ພໍດີທາງນ້ອງສາເພິ່ນຊິຊຳຜັກໃໝ່ເນາະ ພໍ່ແມ່ພີ່ນ້ອງ. ຫຼົກເອົາຜັກໄປຊຳຢູ່ພຸ້ນເນາະ ຊຳຜັກຊຸມນີ້ແຫຼະ ຊຸມທີ່ໃຫຍ່ໆນີ້ແຫຼະເນາະ. ໂອ້ ໂຕໃດໃຫຍ່ໆງາມໆກະຍ້າຍໄປຊຳຢູ່ພຸ້ນເບິດເນາະ. ມັນກະແບບບໍ່ຢາກງາມປານໃດເນາະ ພໍ່ແມ່ພີ່ນ້ອງ. ໂອ້ ແຕ່ງອກມັນຂຶ້ນເລີຍ ງອກມັນຂຶ້ນເລີຍ. ເຮັດແນວໃດຊະ? ແຕ່ມັນໄຜບໍ່ເກີດນະ ເຫັນແຕ່ງອກມັນຂຶ້ນ ແຕ່ມັນບໍ່ເກີດ. ງອກມັນກຳລັງຊິຂຶ້ນ ມັນກຳລັງຊິເກີດບໍ່ ຫຼືວ່າຈັ່ງໃດ? ຮະ? ເຮັດແນວໃດລະ ເຈົ້າຊິໃສ່ຄຸມໃດ? ໄປໃສ່ນ້ຳນັ້ນເດີ ໃສ່ນ້ຳພັກນີ້ໄດ້. ໂຕນີ້ເພິ່ນເຫງົາກຳລັງຊິເກີດເນາະ ໂຕນີ້ ຜັກບົວເນາະ ພໍ່ແມ່ພີ່ນ້ອງ. ໃສ່ນ້ຳອັນນີ້ເດີ. ຜັກອັນນີ້ເດ້ຊະ? ເອົາ ກະແຊມໃສ່ນຳກັນເລີຍ. ຜັກອັນນີ້ກະເກີດຂຶ້ນທີ່ນີ້ນະ. ແຊມໃສ່ນຳກັນເລີຍ. ໂດຍ ເພາະວ່າມັນບໍ່ເກີດ ເຮົາກະມີແຕ່ແຊມໃສ່ນີ້ແຫຼະ. ແຊມໃສ່ຂ້າງໆໄວ້ໜ້ອຍທຸກເນາະ. ປູກອ້ອມຂ້າງມັນ. ມີແຕ່ໝາກຂີ້ຫີນເນາະ ສັບໄປບາດໃດກະສຽງດັງກະລົງກະລົກກະລົກກະລົກ. ເພາະວ່າເຫັນຜັກອັນນີ້ບໍ່ຂຶ້ນເດ້ ຫຼົກໄປໃສ່ແຈວ ຜັກຫຍັງ ຜັກຊີ. ປູກຂ້າງໜຶ່ງ ແລ້ວກະເຊັມຜັກໃສ່ຂ້າງໜຶ່ງກະໄດ້. ອັນນີ້ກະຈົ່ງໄວ້ຂ້າງໜຶ່ງຫັ້ນນະ. ໂດຍ ນ້ຳເຕັມແລ້ວບໍ່? ເບິ່ງ ຍັງ ປູກໃສ່ສ່ຳນີ້ເນາະ ຂ້າງໜຶ່ງ ພໍແລ້ວສ່ຳນີ້. ດຽວມື້ຕໍ່ໆມາແລ້ວກໍເຮັດໄປເທື່ອລະນິດເທື່ອລະໜ້ອຍ ເພາະວ່າຕອນນີ້ເຮົາກໍຍັງຊິອອກໄປຕັດຖ່ານຢູ່. ດຽວມາເບິ່ງກົກໝາກຖົ່ວ ພໍ່ແມ່ພີ່ນ້ອງເອີຍ. ໂຕ ໂອ້ ເລີ່ມໃຫຍ່ແລ້ວ ໝາກຖົ່ວເນາະ. ມັນດິນບໍ່ຄ່ອຍງາມ ມັນກໍເລີຍແບບໃຫຍ່ຊ້າແດ່ຈັກໜ້ອຍ. ໂອ້ ຫົດນ້ຳກໍຫົດຕະຫຼອດເລີຍເນາະ. ໂອ້ ທາງນ້ອງສາເພິ່ນກໍຫົດຜັກ. ປູກເລີຍວະ? ມີແຕ່ໝາກຂີ້ຫີນເນາະ ດິນ. ສະບາຍດີເດີ. ຕັ້ງນານເນາະ ຫາກໍສະບາຍດີບໍ່ນ້ອງສານີ້? ຂ້ອຍລືມ ຄຶດນານກໍເລີຍເຜີໄປເລີຍຈ້າ ເອີຍ ຫອມເລີຍ ໃຫຍ່ເລີຍ ຍົກເອົາໂຕໃຫຍ່ໆອອກມາເບິ່ງກ່ອນ ໂຕນ້ອຍປະໃຫ້ມັນກິນຕິເນາະ. ນານີ້ຂ້ອຍເກັບກິນເລີຍໄດ໋. ເອົ້າ ມື້ນີ້ກໍອີ່ແມ່ມາເອົາເດ້ ລາວຫຼົກເອົາເກືອບເບິດເລີຍ. ເດ້ ທາງນີ້ເນາະ ແຕ່ເກົ່ານາເບິດເລີຍທາງນີ້ເນາະ. ນີ້ກະທາງນີ້ນະ. ທາງແມ່ມາມື້ນັ້ນ ຫຼາຍມື້ແລ້ວແຫຼະ ລາວວ່າຂໍແດ່ເດີວ່າ. ຈະໄປກິນກັບປົ່ນກະປູເຫລອ? ເອົາເລີຍ. ເອົາແລ້ວເນາະ ທາງນີ້ກໍມັນຫຼາຍແລ້ວເນາະ ພໍ່ແມ່ພີ່ນ້ອງເອີຍ ປູກໄວ້ກິນນີ້ແຫຼະ. ແຊມໄປເທື່ອລະໜ້ອຍໜ້ອຍທົ່ງເນາະ. ປ້າ ເທື່ອລະໜ້ອຍນີ້ ປູກເປັນພວງເລີຍເພິ່ນເຮັດ. ບໍ່ ຕອນນີ້ມັນຈຸ່ມກັນເດ້. ແຕ່ລະບົງເທື່ອລະອັນນ້ອງສາ ເອົາໃກ້ກັນອີກກໍໄດ້ ມັນຫ່າງໂພດນັ້ນນະ. ຜັກອັນນີ້ມັນບໍ່ຄ່ອຍງາມ ພໍ່ແມ່ພີ່ນ້ອງເອີຍ. ໂຕງາມກໍງາມເນາະ ໂຕຂີ້ຮ້າຍກໍຂີ້ຮ້າຍ. ທາງນ້ອງສັກເລີຍເອົາມາແຊມໃສ່ ທາງນ້ອງທົ່ງກໍເອົາປຸຍໃສ່ ເອົາປຸຍໃສ່ມັນຈັ່ງໄດ້ງາມປານນີ້ເນາະ. ດິນນີ້ບໍ່ຄ່ອຍງາມເລີຍ. ກໍໄດ້ມາຈຸ່ມກັນ ເຮົາກໍບໍ່ດຶງອອກຈາກກັນ. ທໍ່ກໍເລີ່ມຮົ່ວເລີ່ມແຕກເບິດແລ້ວ. ນ້ຳໄຫຼຄ່ອຍໄດ້ທົ່ງ ທໍ່ມັນແຕກເບິດນະ. ທໍ່ຈັກປີແລ້ວທໍ່ນີ້? ຕັ້ງແຕ່ສ້າງເຮືອນນີ້ແຫຼະ ຈົນມາຮອດມື້ນີ້. ແມ່ນ. ທໍ່ມັນກໍເລີ່ມແຕກແລ້ວ ນ້ຳກໍໄຫຼຄ່ອຍເດ້. ເນາະ ຈັກຊື້ເທົ່າໃດ ບໍ່ໄດ້ໄປຖາມເບິ່ງຢູ່ໃນຮ້ານ ຕ້ອງໄປຖາມເບິ່ງຢູ່ໃນຮ້ານວ່າເທົ່າໃດ. ໃຜຢາກໄດ້ກໍເອົາໄປກິນໄດ້ທົ່ງ. ແມ່ນ ໃຜຢາກໄດ້ກໍມາເອົາໄປກິນເນາະ. ຄົນແຖວໃກ້ດອກ ຖ້າວ່າຢູ່ໃກ້ກໍຂາຍນີ້ແຫຼະ. ຜັກມັນໃຫຍ່ຂຶ້ນ ເບິ່ງຄືມັນບາງໆເລີຍທົ່ງ. ມາອຸດໜູນຜັກຂີ້ຮ້າຍ ຂີ້ຮ້າຍນີ້ ມັນບໍ່ຄ່ອຍງາມເລີຍ. ປູກພໍໄດ້ກິນເນາະທົ່ງ. ຄັນວ່າມັນຂີ້ຮ້າຍກໍບໍ່ກ້າຂາຍຄືກັນເນາະ. ຖ້າມັນງາມກໍໄຄແດ່ຢູ່. ເຮົາບໍ່ກ້າຂາຍເດ້ ປູກກໍພໍໄດ້ແຕ່ກິນ ບໍ່ໄດ້ຂາຍດອກ ປູກພໍໄວ້ກິນເນາະທົ່ງເນາະ. ແມ່ນ. ພໍໄປໄດ້ຊື້ຜັກເຂົາເດ້. ມື້ນີ້ໜາວເປັນພິເສດມື້ນີ້. ປູກຜັກແລ້ວກໍຊິພາກັນອອກໄປເຕົາຖ່ານ. ທາງພໍ່ເຖົ້າລາວກໍຊິເມືອບ້ານສອງມື້ເນາະ ລາວມີວຽກຢູ່ທາງບ້ານ. ທາງບ້ານ. ແຕ່ວ່າແມ່ເຖົ້ານະຢູ່ ແຕ່ວ່າພໍ່ເຖົ້ານະເມືອເນາະ. ໂດຍ. ປູກແລ້ວກໍປູກຜັກແລ້ວບັດນີ້ ຜັກກໍຍັງ ທາງພໍ່ເຖົ້າມາແຕ່ບ້ານ ແລ້ວກໍຊິເມືອບ້ານນ້ອງສາ ພໍ່ແມ່ພີ່ນ້ອງເອີຍ ເມືອອັນ ຄຸຍເລື່ອງສິນສອດເນາະ ຍັງບໍ່ຊົວປານໃດເນາະ ເລື່ອງສິນສອດວ່າມັນເທົ່າໃດເທົ່າໃດເນາະ. ບາງເທື່ອມັນຫຼາຍກວ່ານີ້ກໍມີເນາະ ຫຼາຍກວ່າ 10 ລ້ານກໍມີ ທາງນ້ອງທົ່ງກໍບໍ່ຮູ້ເນາະ. ຢ່າງໜ້ອຍກໍຕ້ອງມີງົວ ມີຫຍັງແດ່ຫຼາຍແນວເນາະ ພໍ່ແມ່ພີ່ນ້ອງ ຕ້ອງມີງົວ ມີເງິນອີ່ຫຍັງແຫຼະ. ເອົາ ກະລໍຮັບຊົມກັນຕໍ່ໄປ. ລາວບອກວ່າຄັນນັ້ນນະ ເງິນພໍກໍມີແຕ່ເຮັດເລີຍເນາະ ມີແຕ່ໂຮມເງິນໄວ້ ດຽວມື້ ມື້ທາງພໍ່ເຖົ້າເພິ່ນມາ ແລ້ວກະຊິພາກັນເມືອເນາະ ຫາລຸງທາງບ້ານມາຄຸຍນຳກັນ ປຶກສາຫາລືກັນວ່າມື້ໃດປີໃດເນາະ. ທາງນ້ອງທົງກະຢາກໃຫ້ດົນໆແດ່ເນາະ ພໍ່ແມ່ພີ່ນ້ອງ ເພື່ອຊິຫາເງິນໄດ້ ແມ່ນບໍ່ນ້ອງສາ? ນີ້ຜູ້ທີ່ຫາເງິນນຳນີ້ ຊິໄຫວຢູ່ບໍ່ ຜູ້ທີ່ຫາເງິນນຳນີ້? ໄຫວ ໄຫວບໍ່? ເຮົາກໍຊ່ອຍກັນຫາເດ້ ມັນກໍອັນນັ້ນ ຢ່າໃຫ້ແມ່ເຖົ້າເອົາແພງຫຼາຍເດີ. ຢູ່ທີ່ນ້ອງສາແລ້ວ ຊິໃຫ້ແມ່ ຊິເອົາຫຼາຍຫຼືເອົາໜ້ອຍເນາະ. ຄຸຍກັນໄດ້ແບບງ່າຍໆກະໄດ້ໜ້ອຍ. ເລື່ອງຄຸຍກັນລຽບຮ້ອຍແລ້ວກະຄ່ອຍໆຫາກັນໄປເນາະ 4-5 ປີກໍວ່າກັນໄປ ພໍ່ແມ່ພີ່ນ້ອງເອີຍ. ຈົນພໍຈົນອັນນັ້ນພຸ້ນແຫຼະ ເລື່ອງແຕ່ງມັນບໍ່ໄດ້ງ່າຍເນາະ ມັນກໍດົນ. ບໍ່ພໍອີກ ຄິດວ່າຊິພໍຊະແລ້ວ. ເລື່ອງແຕ່ງເລື່ອງຫຍັງກໍດົນຫຼາຍປີ ພໍ່ແມ່ພີ່ນ້ອງເອີຍ ຈົນແມ່ FC ເພິ່ນລືມ ເພິ່ນບໍ່ຈັກ. ເພິ່ນບໍ່ລືມດອກ. ຫົດນ້ຳໄປເລີຍ ບັດແລ້ວແລ້ວ ປູກແລ້ວເລີຍ. ໂດຍ ອ່ະ ນ້ອງສາປູກແລ້ວເລີຍເນາະ. ນີ້ຜັກນີ້ທີ່ເຮົາເອົາປຸຍໃສ່ນະ ເບິ່ງທີ່ນ້ອງທົງເອົາປຸຍໃສ່ ພໍ່ແມ່ພີ່ນ້ອງເອີຍ ກະປະມານນີ້ເນາະ ພໍ່ແມ່ພີ່ນ້ອງ. ວ່າຊິຊື້ໄກ່ຕອກມາລ້ຽງແທນບໍ່ ນ້ອງສາເຮົາ? ໄກ່ຄູຕົວນີ້ ວ່າຊິລອງຊື້ໄກ່ຕອກມາລ້ຽງເບິ່ງເນາະ ວ່າຊິເປັນຈັ່ງໃດ. ໄກ່ຫຍັງເກາະ ບໍ່ແມ່ນໄກ່ຕອກ ໄກ່ ຫວານໆໄປເລີຍນະ ໄກ່ງວງ ອ້າຍທົງຫວານໆໄປເລີຍນະ ໄກ່ງວງເອົາມາລ້ຽງນະ. ເອີ ຫວ່ານໄປເລີຍກໍໄດ້ ຫວ່ານບາງໆ ຫວ່ານຄືໃສ່ປຸຍໃນເຂົ້ານີ້ ແມ່ນ. ວ່າຢາກລ້ຽງໄກ່ງວງໃສ່ ພໍ່ແມ່ພີ່ນ້ອງເອີຍ ເພາະວ່າອັນນີ້ເຮົາປູກໄດ້ດົນແລ້ວ ເຮົາຕ້ອງເອົາປຸຍໃສ່ອັນນີ້. ບັດຍາມມັນໄດ້ລູກ ມັນຈັ່ງແຜ່ຫຼາຍເນາະ ມັນຈັ່ງ ບັດໄດ້ລູກມັນຈັ່ງໄດ້ຂາຍແບບອັນນັ້ນເລີຍ ມັນແພງ ພໍ່ແມ່ພີ່ນ້ອງເອີຍ. ເດ້ນະ ເພິ່ນບອກໃຫ້ໃສ່ອັນຜັກອີ່ຕູ່ພ້ອມ. ມີແຕ່ນານນີ້ແຫຼະເນາະ ທາງນ້ອງທົງບໍ່ໄດ້ໃສ່ກັບນ້ອງສາເພິ່ນ ບໍ່ໄດ້ໃສ່ຝຸ່ນ. ເຮົາຫາກະປູກໄດ້ສອງສາມມື້ ຫາກະປູກໃໝ່ໆ ກໍເລີຍບໍ່ໄດ້ໃສ່ຝຸ່ນ. ທາງນ້ອງທົງກັບນ້ອງສາວາງແຜນກັນວ່າຊິຫາຊື້ໄກ່ຕອກມາລ້ຽງ ແຕ່ວ່າເມືອບ້ານທາງນ້ອງສາເພິ່ນກ່ອນເນາະ ຊ່ວງນີ້ ເມືອຄຸຍເລື່ອງອັນນັ້ນກ່ອນ ຈັ່ງຄ່ອຍຊື້ໄກ່ຊື້ຫຍັງມາລ້ຽງ. ຊ່ວງນີ້ກໍໄກ່ຕາຍເບິດເລີຍເນາະ ພໍ່ແມ່ພີ່ນ້ອງ. ກົດຄຳປວກນະ. ວ່າຊິເຮັດອັນຄອກໄກ່ຄອກຫຍັງກໍມັນບໍ່ມີໄມ້ແປ້ນ ພໍ່ແມ່ພີ່ນ້ອງເອີຍ ໄມ້ແປ້ນກໍບໍ່ມີ ວ່າຊິເຮັດຄອກໄກ່. ອ່ະ ທາງນ້ອງສາຫົດຜັກແລ້ວນີ້ກໍຊິໄດ້ພາກັນໄປເຕົາຖ່ານ ພໍ່ແມ່ພີ່ນ້ອງ. ພໍ່ເຖົ້າລາວກໍຊິເມືອບ້ານມື້ນີ້ແຫຼະ ລາວມີວຽກທາງບ້ານ. ນ້ຳບໍ່ພໍດອກ ນ້ຳມາດຽວ ດຶງນ້ຳມາໃສ່. ຜັກບຸ້ງກໍຂຽວງາມເນາະເຮົາເນາະ. ດຽວໄປເປີດນ້ຳກໍໄດ້ເນາະ ນ້ຳກໍໄດ້. ແຕ່ໂຕນີ້ບໍ່ຄ່ອຍງາມປານໃດເນາະ. ຫວ່ານປຸຍກໍແລ້ວເລີຍ. ດຽວພໍຄ່ອຍ ພໍມັນເລີ່ມແຕກເນາະ ມັນຊ້າທີ່ມັນແຕກ ແຕກກ່ອນ. ອ່ະ ດຽວຕົ້ນ ໂອ້ ເບິ່ງທາງກົກມ່ວງໆເນາະ ຫາກໍເປັນດອກ ພໍ່ແມ່ພີ່ນ້ອງ. ເປັນໝາກແລ້ວນີ້ ໝາກມັນຫຼົ່ນ. ຮະ ເປັນໝາກນ້ອຍໆຫວາ? ແມ່ນ ເຮັດມັນຫຼົ່ນ. ໂອ້ ປີນີ້ຊິໄດ້ກິນໝາກມ່ວງແລ້ວ. ໂອ້ ນ້ອງສາເພິ່ນດີໃຈ ປີນີ້ຊິໄດ້ກິນໝາກມ່ວງ ເກີດຕາມຫຼັງໝູ່ເນາະ ກົກມ່ວງນີ້. ໂອ້ ແມ່ນ ໃສ່ແລ້ວກໍຫົດຜັກ ຫົດຜັກວ່າຊັ້ນ ໃສ່ແລ້ວກໍຫົດຜັກ ເອົາປຸຍໃສ່ຜັກອີ່ຕູ່ເນາະ. ເຢັນມືແຫຼະ ທຸກຄົນ ມືປຽກມາໃສ່ ເຢັນມືແຫຼະ. ໂອ້ ອັນນັ້ນກົກມ່ວງໂຕນເນາະ. ມາ ອ່ະ ໂອ້ ນ້ອງສາເພິ່ນຫົດຜັກໄວ້ພີ່ນ້ອງ ແຕ່ວ່າ ບັນຍາກາດຍາມເຊົ້າມັນອາດຈະເຢັນໆເດ້. ຜັກໃນນານີ້ມັນບໍ່ຄ່ອຍງາມເນາະ. ຂະໜາດແມ່ຍັງບໍ່ຢາກຫຼົກເອົາເລີຍເນາະ ຜັກຢູ່ໃນນານີ້. ນີ້ ໂຕນີ້ເລີຍນີ້ ຕອນແລກແມ່ຢາກຫຼົກເອົາຢູ່ໃນນີ້ແຫຼະ ແຕ່ວ່າມັນ ມັນຍັງບໍ່ໃຫຍ່ຕອນນັ້ນເດ້ ແຕ່ຕອນນີ້ມັນໃຫຍ່ແລ້ວ ເຮົາກໍບໍ່ຢາກຊື້ອີກເລີຍ. ໂຕນີ້ໂຕເປັນດອກບໍ່ໂຕນີ້? ຂ້ອຍກໍບໍ່ຮູ້ຄືກັນ ມັນປົນກັນເດ້ ເອົານ້ຳມາປົນກັນ. ນີ້ຜັກ ແບບລຽນໆກັນເລີຍນະ ຜັກ. ບາງເທື່ອປູກລອກແລກເນາະ ມັນບໍ່ງາມ ພໍ່ແມ່ພີ່ນ້ອງ ບາງເທື່ອລອບຕໍ່ໄປມັນອາດຈະງາມກໍໄດ້. ຫົດສອງບົວເລີຍ ເພາະວ່າດິນມັນແຫ້ງ. ຫົດສອງບົວ. ຜັກມັນຫົດບໍ່ດີເນາະ ເພາະວ່າເຮົາບົດ ຫົດແລ້ວຫົວມັນ ຫົວມັນ. ອ່ະ ໂອເຄເນາະ ບາດນີ້ທາງນ້ອງພົງກະ ຈັກໜ້ອຍກະຊິໄດ້ໄປເຕົາຖ່ານແລ້ວ ພໍ່ແມ່ພີ່ນ້ອງ. ຜູ້ເບິ່ງ ດຽວເບິ່ງກົກມ່ວງ ວ້າ ໂຕນີ້ນະ ເປັນດອກບັກຫຼາຍເລີຍເນາະ ພໍ່ແມ່ພີ່ນ້ອງເນາະ. ປ້າໂທ້ ຜູ້ທາງນັ້ນກະເປັນຄູ່ກົກບາດນີ້ ເປັນຄູ່ຕົ້ນເລີຍ. ຕົ້ນນີ້ກະເປັນໝາກມ່ວງນະ ຕົ້ນນີ້ກະເປັນເນາະ ພໍ່ແມ່ພີ່ນ້ອງ. ອັນນີ້ເປັນໝາກມ່ວງຕົ້ນ ຫຼືວ່າໝາກມ່ວງອີ່ຫຍັງ ໝາກມ່ວງມັນບໍ່ເນາະ. ທາງນ້ອງພົງກະເຄີຍກິນຢູ່ ມັນຢາກສີມັນໆ. ຂ້ອຍເອົາໄປໃສ່ຕູ້ແມ່ນແລ້ວ ພໍອັນນັ້ນຂ້ອຍປາດກິນ. ທາງນ້ອງທົງກະເອົາເມືອບ້ານ ເອົາເມືອບ້ານນ້ອງສານຳຕອນນະ ໝາກມ່ວງ. ອ່ະ ໂອເຄເນາະ ດຽວໃຫ້ນ້ອງສາເພິ່ນຈົບຄລິບເລີຍ. ເອົາ ໂອເຄ ດຽວໃຫ້ ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄວ້ພົບກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ.